ມີບໍ່ນ້ຳ? ປ້າ ບຸນເພັງຕັ້ງຂະຫຍັນອີ່ຫຼີພຸ້ນ ເພິ່ນວ່າອັນ ຊິຫົດຜັກ ອັນຊິຫົດກົກໝ້າອັນນີ້ອີກ ເຂົ້າໄດ້ບໍ່ຫະ? ເພິ່ນຫົດ ເອົ້າ ເອົ້າ ໄດ້ບໍ່? ເອົ້າ ເພິ່ນວ່າອັນຊິຫົດ ເພິ່ນວ່າຢາກກິນໝາກມັນແລ້ວ ບໍ່ບາງເອີຍ ວ່າຊັ້ນ ເພິ່ນວ່ານານເປັນໝາກແທ້ ເອົ້າ ວ່າຊິເຮົາໄດ້ອັນນີ້ ມີທາງເຮົາຢູ່ ເອົ້າ ເອົານີ້ ເອົ້າ. ເປັນຢູ່ຫົດນະ ເອົາ ໃຫຍ່ໄວເດີ ບາດນີ້ໃຫ້ບຸນເພັງໄດ້ກິນໝາກເດີ ເຮັດເອົາໄດ້ບໍ່? ຄ່ອຍໆເອົາເດີ ຢຽບຕະປູເດີ ອອກມາເລີຍ ນີ້ ແລ້ວມັນເກາະເລີຍ ມັນຂາດເດີ ໃຄຢູ່ແບ້ມີໝາເຄີເນາະ ປົນເອົາດີໆເດີ ເພິ່ນວ່າຊິໄດ້ກິນໝາກມັນຢູ່ທຸກຄົນ ນີ້ ເຄື່ອງປູກຂອງອັນສາວລອຍ ຮະ ເອົາຂຶ້ນສູງໆບໍ່ ເບິ່ງ ນີ້ ເນາະ ນີ້ ອັນນີ້ກັບບັນຍາກາດຄ້ອຍຄ່ຳລົງແລງເດີພີ່ນ້ອງ ພຸ້ນເຮືອນນາຍຊ່າງເພິ່ນປູກອີ່ຫຍັງແຫຼະ ຫຼາຍຢ່າງພຸ້ນ ໝາກແຕງກະປູກ ບຸນເພັງນະບໍ່ປູກໝາກແຕງ ຮະ ໃຫ້ແມ່ລອຍ ໃຫ້ແມ່ລອຍໄດ້ປູກ ເຈົ້າແພງແມ່ລອຍ ເຈົ້າກໍບໍ່ໄດ້ກິນໝາກແຕງແຫຼະ ໃຫ້ແມ່ລອຍ ໃຫ້ແມ່ລອຍກັບພໍ່ເກິ່ງປູກ ຂ້ອຍກິນໝົດແລ້ວ ໝົດແລ້ວ ໃສເບິ່ງ ໄປເບິ່ງດູຫະ ເພິ່ນ ອັນ ເຈົ້າຊິປູກຢູ່ບໍ່ຜັກ ສາວລອຍ ເບິ່ງ ມາຖາມອີກກ່ອນ ມາພີ້ເຈົ້າ ປ້ອນຂໍມາພີ້ກໍໄດ້ ຊິເອົາຜັກກາດມາໃຫ້ປູກ ຜັກກາດດອກ ຢາກປູກຢູ່ ປູກແລ້ວເຈົ້າຫົດນີ້ແຫຼະ ຫົດນ້ຳ ຫົດນ້ຳແຫຼະ ມັນຕາຍ ຄັນວ່າປູກແລ້ວຂ້ອຍຊິເອົາມາໃຫ້ ແມ່ນ ປູກຢູ່ນີ້ກໍໄດ້ ນີ້ເຮັດນີ້ໂລດ ນີ້ກໍໄດ້ ເຮັດເອງນ້ຳກອກ ຄັນວ່າຢ້ານຂີ້ຄ້ານ ແມ່ນ ອັນດຶງໄປໄກ ໂດຍ ຫົດຢູ່ນີ້ໂລດເນາະ ເຈົ້າກໍເຮັດໂຮດຢູ່ນີ້ ນີ້ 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 ຜາດຳ ຂ້ອຍວ່າມັນບອກ ຂ້ອຍຢາກປູກບັກແຕງ ປູກໂລດ ປູກບັກແຕງ ນີ້ເດ້ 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 ນີ້ ເດີ່ນກວ້າງ ມັນບໍ່ມີນ້ຳນະ ຫຶ ນ້ຳນັ້ນເລີຍ ຫິ້ວເອົາ ນ້ຳມັນນີ້ເດ້ ນ້ຳມັນມີແຫ້ງເນາະ ຍາມມັນ ນ້ຳບໍ່ແຫ້ງ ມັນສູບຄາວໜຶ່ງແລ້ວມັນໝົດທຸກຄົນ ແມ່ນ ອັນນີ້ມີແມ່ນເພິ່ນຂີ້ຄ້ານໃດ ເພິ່ນ ນ້ຳນີ້ມັນອອກບໍ່ແຫ້ງ ພໍ່ແມ່ພີ່ນ້ອງເນາະ ມື້ໜ້າກໍຊິໄປຫາເພິ່ນຢູ່ ໄອ້ພອນວິໄລ ຈັກແມ່ນວ່າ ນ້ຳຫຼາຍ ຫຼາຍຕົວນະ ເພິ່ນກໍ ຈະໄດ້ອ້າຍເຮົາໄປ ອັນ ເຂົາວ່າ FC ວ່ານາງແດງຫັ້ນດຸ ໂດຍ ປູກເຄື່ອງປູກຂອງຝັງເຕັມຢູ່ ໂດຍ ບັດສາວລອຍເພິ່ນນີ້ມີຮອດເຄື່ອງປູກວ່າຊັ້ນ ເພິ່ນວ່ານ້ຳເພິ່ນນີ້ມັນອອກບໍ່ແຫ້ງເນາະ ເວລາເພິ່ນອັນສູບຫັ້ນ ເວລາສູບເຮິງໆ ປະມານຖັງໜຶ່ງນີ້ມັນຊິດັງກຸກໆ ສະແດງວ່ານ້ຳຈະໝົດແຫຼະທຸກຄົນ ເນາະ ປະມານນີ້ ອັນນີ້ກໍມາສອບຖາມເພິ່ນແຫຼະ ອັນທາງເອື້ອຍພອນວິໄລກໍໄມ່ໄດ້ເຮົາໄປຫາເພິ່ນຕັ້ງແຕ່ເພິ່ນຊິ ຂ່າວເພິ່ນຊິເອົາໂພພຸ້ນແຫຼະ ນີ້ແມ່ນລັກເອົາໂພປະແລ້ວແມ່ນຈັກ ໄມ່ໄດ້ໄປເຫັນເພິ່ນ ອີຫຍັງອັນນີ້ ເວົ້າ ໂອ້ຍ ບໍ່ມີຄົນເອົານະ ເນາະ ມີຄົນເອົາ ຂ້ອຍຢາກໄດ້ ຢາກໄດ້ແລ້ວ ມື້ໜ້າກໍຊິເຮົາໄປສອບຖາມ ໄປແມ່ນໄປຫາລັກມີໂພແລ້ວແມ່ນຈັກ ຜູ້ບ່າວມາຫາຄູ່ຄືນ ຄູ່ຄືນແມ່ນຈັກແມ່ນເນາະ ບໍ່ນົງ ບໍ່ນົງກໍ ບໍ່ນົງກໍໄມ່ໄດ້ໄປຈອບເດ້ ຕັ້ງແຕ່ເອົາມາຄ້າມໄປໃຫ້ກັນພຸ້ນ ຢູ່ໃຜຢູ່ມັນ ຕັ້ງແຕ່ຢູ່ໃຜຢູ່ມັນ ອີ່ມມາຄ້າມແມ່ນຈັກ ເບິ່ງ ເພິ່ນເລີຍເປາະ ໄປຍ່າງໄປເບິ່ງ ພາບ່າວຍ່າງເບິ່ງຜັກນະ ແມ່ເຈົ້າຊິໄດ້ຫົດຜັກແລ້ວບັດນີ້ ຊິເອົາຜັກມາໃຫ້ເດີ ເຈົ້າໃຫ້ແມ່ເຈົ້າຂຸດຖ້າເດີ ນານໜຶ່ງເດີ ນີ້ບໍ່ ຄັນເຈົ້າບໍ່ຂຸດ ຄັນແມ່ເຈົ້າບໍ່ຂຸດກໍເຈົ້າຂຸດ ບໍ່ ຂ້ອຍບໍ່ຂຸດບໍ່ເຖິງ ຂຸດບໍ່ເຖິງ ແຮງບໍ່ເຖິງບໍ່ ນີ້ ຜັກອັນນີ້ກໍກິນໄດ້ນີ້ຮະ ເບິ່ງ ບ່າວຊິເຮົາໄປບອກ ໄປ ເຮົາໄປໄຫນໄປ ເຂົ້າທາງພີ້ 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 ຢ້ານຕົກ ຕົກເດີ ຕົກເດີ ນີ້ ຜັກອັນນີ້ຮະ ຜັກອັນນີ້ກໍກິນໄດ້ເດີນີ້ເດີ ໂຕບ່າວນົງເອົາມາໃຫ້ນີ້ ກິນເລີຍແຫຼະ ເອົາໄປລວກຫວານໆ ຫວານໆຈັກໜ່ອຍ. ກິນແລ້ວເຂົ້າຫະ? ຍັງ. ນີ້ ເຈົ້າກໍລອງເດັດໄປເລີຍນີ້ ເບິ່ງຊິເດັດໃຫ້ນີ້. ຂ້ອຍເດັດເອງກໍໄດ້. ນີ້ ແປັກສ່ຳນີ້ເດີ. ນີ້ ເບິ່ງແດ່ມັນອອກດອກ ຄັນເຈົ້າເດັດນີ້ແຮງອອກຫຼາຍສາວລອຍເອີຍ. ນີ້ ໄປຫົດອັນນີ້ນີ້. ມະເຂືອເຈົ້ານີ້ກໍເປັນດອກ. ໄປຫົດຄູ່ມື້ດຽວນີ້. ຫຶ? ເຈົ້າຊິແພງມັນໄວ້ເຮັດຫຍັງ ເຈົ້າກໍເດັດກິນລະວະ. ເຂົາມາລົງໃຫ້. ເຂົາເຈົ້າບໍ່ເດັດນີ້ ແຮງບໍ່ເປັນເດ້. ມານ້ອງເມືອນອນແລ້ວ. ຢູ່ເຮືອນພຸ້ນ. ບໍ່ໄດ້ໄປໃສດອກ. ໂອ້ຍ ລາວກໍເມື່ອຍແລ້ວ ລາວມາຊ່ອຍວຽກຕັ້ງແຕ່ມື້ນັ້ນພຸ້ນ. ເມື່ອຍແລ້ວ. ອັນນີ້ຜັກອັນນີ້ນີ້ກິນໄດ້ ເຈົ້າເດັດຕະຫຼອດ ແຮງອອກຕະຫຼອດນີ້. ນີ້ເຈົ້າເດັດໄປໃຫ້ແມ່ເຈົ້າໜຶ່ງເດີ ອີ່ລອຍ ລວກໜ້ອຍໜຶ່ງ ບ່າວນົງວ່າ. ນີ້ ມັນກໍອອກງາມເລີຍ. ໝົດແລ້ວ ເພິ່ນເລີ່ມມາຕັດໃຫ້ນະ. ພໍ່ເຈົ້າ. ຫັ້ນ ຍັງຕົວນັ້ນ ຍັງຕົວນັ້ນ. ຈະນັ້ນມັນກໍເປັນໝາກແລ້ວຫະ. ນີ້ ອັນນີ້ເປັນໝາກແລ້ວ. ອັນນີ້ຄືສວນບຸນເພັງເດີພີ່ນ້ອງເດີ. ນີ້ ມັນເປັນໝາກແລ້ວ. ອັນນີ້ບໍ່ ມະເຂືອພໍ່ເຈົ້າມາປູກນະ ເປັນໝາກໃສ່ເນາະ. ພໍ່ໃຫຍ່ເກິ່ງວ່າປູກແບບຕົ້ນໃຫຍ່ໆເລີຍ ມັນຍັງເປັນໝາກ ກໍແມ່ນຄວາມລາວອີ່ຫຼີ ເປັນໝາກແລ້ວນີ້. ບຸນເພັງໄດ້ເກັບໄປກິນຢູ່? ເກັບກິນ. ໝາກສາລີເດ້ ເຮັດໃດໄດ້ກິນ? ເຜົາໄຟ. ກິນໝົດແລ້ວ. ຫຶ? ກິນໝົດແລ້ວ. ກິນໝົດແລ້ວ. ໂອ້ຍ ມີຈົ່ງໄວ້ໃຫ້ FC ກິນນຳເລີຍເນາະ. FC ກໍບໍ່ເຫັນອີກ. ໂອ້ຍ ບຸນເພັງບໍ່ໃຫ້ກິນນຳເດີ. ພີ້ ເບິ່ງແດ່ສະຫຼັດເຈົ້ານີ້ ມັນໝົດຍາມກິນແລ້ວຕິ ສະຫຼັດນີ້ມັນຂົມໝົດແລ້ວນີ້ເນາະ. ບໍ່ໄດ້ຂົມ. ຫຶ? ມັນກໍຂົມແລ້ວ ມັນເຫິງແລ້ວ ບໍ່ໄດ້ຫົດນ້ຳມັນເນາະ. ນີ້ ໝາກແຕງ ຜັກສະຫຼັດ ເພິ່ນຕາກເຄື່ອງ. ອີຫຍັງ ຜັກບົ່ວ ໝົດແລ້ວເດ້. ນີ້ເດ້ ໂຫມັນນີ້ ນີ້ໆ ໂຫຜັກບົ່ວ ຖົມຕິ ເອົາຂີ້ດິນຖົມແນ່ ອອກແລ້ວ. ແມ່ນ ໂຕນ້ອຍ. ຫຶ? ໂຕໃຫຍ່ກໍເກັບໄວ້ນະ ໄປໃສ່ລາບໃສ່ປົ່ນ. ປ້າ ມະເຂືອເພິ່ນກໍຄືຊິດົກນີ້ທຸກຄົນເນາະ ເພິ່ນປູກມະເຂືອ. ຫຶ? ໄປ ເອາະຊະບັດນີ້ ຖ້າເພິ່ນອັນມີນ້ຳມານີ້ກໍຄືຊິສະບາຍຂຶ້ນອີກນະທຸກຄົນ. ອີ່ລອຍຄືມີຖືເອົາໝົດນະ ແມ່ເຈົ້າກິນຢູ່. ເຈົ້າຊິເອົາໄປໃສລະບັດນີ້? ເອົາໄປໄວ້ຕຳແຈ່ວ. ປິດເອົາ ໄປໃຫ້ພໍ່ໃຫຍ່ເກິ່ງ. ດຶງເອົາໝົດນະ. ເດ້ ໂຕນີ້ເດ້ ໂຕນີ້ເດ້ ໂຕນີ້ກໍດຶງເອົາເລີຍ. ມັນຫຼົ່ນແລ້ວເດ້. ນີ້ເດ້ ນີ້ ນີ້ ນີ້ເດ້ ນີ້ ນີ້. ໂອ້ ແມ່ນໂຕນັ້ນ. ເອົ້າ ໂຕນີ້ເດ້ ນີ້ນະ ນີ້ ນີ້ຫົວມັນ ໂຕນີ້ກໍຫົວມັນຄືກັນນີ້. ບຸນເພັງກໍບໍ່ເອົານະ ໂຕນັ້ນກໍຫົວມັນຄືກັນ. ເອົາໂຕມັນອອກຫະ. ກະລະເລງໂຕເລີ ບຸນເພັງວ່າ ກະເອົາໂຕມັນຫຼຸດອອກຫັ້ນລະຫວາ. ເພິ່ນມັນຍັງໄປກຸມເອົາໂຕມັນຢູ່ດິນ ມັນກະບໍ່ໄດ້ນະ ມັນແຂງນະ ຄັນມີເອົາເສມຂຸດນະເນາະ. ໂອ້ ພວກໂບ ເຮັດ ເຮັດ ນີ້ ຈະໄດ້ລົ້ມກົ້ນຂີ້ຖັງລົງນັ້ນນີ້. ໂອ້ ແຫ້ງ ແຫ້ງ ແຫ້ງ. ລົກເອົາໄປໃຫ້ພໍ່ໃຫຍ່ເກິ່ງເຮັດແຈ່ວ ຕຳແຈ່ວຜັກບົ່ວ. ໄປຍ່ຽວ ໄປຍ່ຽວກົບ ໄປຍ່ຽວຂະຫຍະ ໄດ້. ບໍ່ ຫາກະໄປ. ໂອ້ ຊິໃຫ້ພໍ່ໃຫຍ່ເກິ່ງໄປ ນີ້ ບໍ່ມີຂອງກິນນະ ພໍ່ໃຫຍ່ເກິ່ງ. ປ້າຫັ້ນເດ້ ປ້າໃຫ້ FC ໃຫ້ຫັ້ນເດ້. ມັນບໍ່ແຊບ. ບ່າວລາວບໍ່ເອົາມາໃຫ້? ບຸນເພັງວ່າກິນປາ FC ໃຫ້ຫັ້ນເດ້ ວ່າປົ່ນໃສ່ຫົວຜັກບົ່ວນັ້ນເດ້. ແຊບເດີ. ກັບລວກຜັກແດ່ ເຈົ້າກໍເກັບຜັກໄວ້ໃຫ້ແມ່ລວກ. ຫຶ? ຊິເອົາໝົດເລີຍບໍ່? ໂອ້ ຫົວໃຫຍ່ເນາະ. ໃສ່ເບິ່ງ ເບິ່ງ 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 ບຸນເພັງນີ້ຊິເອົາໝົດເລີຍເດ້ຫະ. ປ້າ ເພິ່ນຊິກົ້ນໝົດເລີຍ. ຝາກໃຫ້ FC ຢູ່ໄທແດ່ຕິ ຝາກໃຫ້ FC ຢູ່ໄທເຮັດແຈ່ວແດ່. ຝາກຈັກຫົວໜຶ່ງກໍໄດ້ ໄດ້ບໍ່? ບໍ່ໄດ້. ອ້າວ ແຕ່ເພິ່ນຊື້ສາຍຊອຍໃຫ້ ຊິເຮັດແນວໃດຊະ? ບໍ່ແມ່ນ. ອ້າວ ບໍ່ນ້ອງ ບໍ່ແລ້ວເນາະ FC ເພິ່ນໄດ້ກິນຜັກບົ່ວນະ ເພິ່ນກໍ ໂອ້ຍ ຊື້ສາຍຊອຍໃຫ້. ເພິ່ນຊິຫຼົກໝົດເພິ່ນວ່າ ຊິເອົາໄປໃຫ້ພໍ່ເພິ່ນເຮັດແຈ່ວແລ້ວເພິ່ນວ່າ. ຄັນເຮັດນານກໍເຮັດຢູ່ນີ້ເດີນີ້ ດຽວຊິເອົາຜັກອັນນັ້ນມາໃຫ້ດອກ. ເຮັດຢູ່ພຸ້ນ. ດຽວເຈົ້າຊິໄປຂຸດລັກຫົວມາອີກ. ເອົາຢູ່ນີ້ແຫຼະ. ມ້າງຢູ່ນີ້. ມ້າງເອົາຢູ່ນີ້. ຜັກຂ້ອຍມັນຊິມີອອກດອກກ່ອນບໍ່ເນາະ ເພື່ອເຈົ້າເຮັດຫົວແລ້ວ ປະມານມື້ແລ້ວເຈົ້າເຮັດຫົວແລ້ວ ມື້ນັ້ນ ຂ້ອຍຈັ່ງຊິເອົາມາໃຫ້ ໃຫ້ມັນດີເປັນໄຂ້ກ່ອນ. ຍັງເປັນໄຂ້ ບໍ່ສະບາຍອີກ. ຂ້ອຍຢ້ານອັນ ຜັກຂ້ອຍຊິອອກດອກແລ້ວ ແລ້ວຂ້ອຍບໍ່ໄດ້ເອົາມາໃຫ້ປູກແລ້ວບັດນີ້. ຍັງກົ້ນຢູ່ ອຶກກະທຶກຢູ່ ຊິກົ້ນເອົາໝົດເລີຍນະ. ເພິ່ນວ່າອັນສາວລອຍວ່າຊິເຮັດຢູ່ຕໍ່ໜ້າຫັ້ນເລີຍ ມັນຍັງຄືກອກນ້ຳ. ຄືເອື້ອຍພອນນາງແດງ. ເຮັດໃກ້ໆກອກນ້ຳເລີຍ. ໂອ້ ຕິດກັບກອກນ້ຳເລີຍພີ່ນ້ອງ ເພິ່ນວ່າ. ສະບາຍ. ນ້ຳຄົບຢູ່ຫັ້ນສະບາຍ. ເພິ່ນວ່າອັນຢາກເຮັດສວນໃກ້ກັບກອກນ້ຳ ມັນຈັ່ງບໍ່ຍາກຫິ້ວ ບໍ່ໜັກ ເພິ່ນຈັ່ງໄດ້ຫົດກົກໝາກມ່ວງນຳທຸກຄົນ. ໝົດແລ້ວບໍ່? ຍັງຢູ່. ເອົາກົ້ນໆໆຊະ. ລືມຮອດຢາເມືອເລີຍ. ມີແມ່ນດີໃຈໄດ້ອັນສາຍຊອຍໃຫ້ລູກມັນຈັງ. ແມ່ນ. ຕັ້ງໄປຊື້ສາຍຊອຍນີ້ຫຼືວ່າໃດ? ໄປຊື້ຢາອີກອັນນີ້ນີ້ ຢາຕາ. ເອົາ ຊື້ຢາເດັກນ້ອຍ ຢາດີໄອ. ຊື້ຢາດີໄອເດັກນ້ອຍແດ່. ບຸນເພັງ ບຸນມີ ບຸນມີກໍເລີ່ມຂີ້ມູກຍ້ອຍແລ້ວ ເປັນຫວັດແລ້ວທຸກຄົນ. ກະຄັນເພິ່ນກິນຢົມກິນຢາເຮົາໄປອີກກໍຄືຊິເບົາແດ່ເນາະ ເປັນຫວັດເປັນໄອ. ກໍເດັກນ້ອຍອັນນີ້ລະ ພູມຕ້ານທານຕ່ຳທຸກຄົນເນາະ ພູມຕ້ານທານບໍ່ທັນນັ້ນແຂງເລີຍ. ພໍກັບອາກາດເຢັນໆກະບໍ່ສະບາຍ. ເບິ່ງແດ່ ແມ່ນຢ່າເຮັດນຳເອີຍ ແມ່ນຈັງຫາ. ເຮີ້ຍ ບຸນມີ ຈ໊າເອ ເຮີ້ຍ ຍາຍ ຍາຍ ເຮີ້ຍ ເບິ່ງແດ່ ຂີ້ມູກຍ້ອຍຢູ່ຫະ ແລ້ວຂີ້ມູກຍ້ອຍ. ແມ່ລອຍເອົາຢາໃຫ້ກິນຢູ່ບໍ່? ກິນ. ເອີ ເນາະ ມີສະບາຍຫວັດແລ້ວ ເດັກນ້ອຍ. ໝົດແລ້ວ ໝົດແລ້ວ. ນີ້ຄືໃຫຍ່ໆ ນີ້ ເປັນແຜງຫັ້ນເດີ ຢູ່ຕີນເຈົ້າຫັ້ນ. ບໍ່ ນີ້ ນີ້ບໍ່? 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 ບໍ່. ປະອັນໄວ້ກ່ອນ ເອົາແຕ່ຕົວນັ້ນກ່ອນ. ໄປ ເອົາໃສ່ຫຍັງ? ເອົາໃສ່ຖົງຢາງນີ້ ເອົາໃສ່ຖົງຢາງນີ້. ໄປຫັ້ນແຫຼະ. ໄປເດີ ອອກໄປເດີບັດນີ້. ເກັບ ເກັບ ເກັບໃສ່ຖົງຢາງ ໃສ່ຖົງຢາງ. ນັ້ນແຫຼະ ຖົງຢາງນ້ອຍຫັ້ນບໍ່ເຕັມນະ. ມັນບໍ່ຫຼຸດບໍ່? ມັນຫຼຸດ ເຈົ້າຊິໄດ້ໄປຫານຳເກັບແລ້ວມື້ນີ້. ຄ່ຳແລ້ວເດ້ທຸກຄົນເດ້ ມາວ່າງກໍຊິໄດ້ອຳລາພາຈາກແລ້ວ. ມາເບິ່ງມື້ນີ້ກໍມາຖາມສາວລອຍເນາະ ເພິ່ນຊິປູກບໍ່ຜັກຫຍ້າຄາໄຖເພິ່ນເລີຍນີ້ແຫຼະ. ຜັກຫຍ້າ ຜັກກາດເນາະ. ເພິ່ນວ່າຢາກເຊົາດີຫວັດກ່ອນ ເພິ່ນຈຶ່ງຊິມີແຮງເຮັດ ເພິ່ນວ່າເມື່ອຍແຮງຢູ່. ດຽວບ່າວຊິມາຈອບເບິ່ງເພິ່ນຕະຫຼອດຢູ່ພີ່ນ້ອງ ວ່າເພິ່ນຊິເຮັດສວນອີ່ຫຼີບໍ່ ຫຼືວ່າຈັ່ງໃດເນາະ. ເຄື່ອງປູກກໍບໍ່ຫຼາຍດອກ ເຄື່ອງປູກກໍໜ້ອຍໜຶ່ງເນາະ ຊິແບ່ງມາໃຫ້ເພິ່ນປູກນັ້ນແຫຼະ. ຈະວ່າກິນຜັກ ຈະວ່າແຂງແຮງຂຶ້ນກວ່າເກົ່າ ແຕ່ວ່າມີເຫື່ອມີແຮງຂຶ້ນເນາະ. ນີ້ ຢ່າລືມເອົາໄປລວກເດີ ຜັກອີ່ຫຍັງກໍເພິ່ນເອີ້ນ ຜັກກວາງຕຸ້ງບໍ? ລວກຜັກອັນນີ້ກິນກໍແຊບຢູ່ເດ້ ມີເຫື່ອມີແຮງຢູ່. ອໍ ຜັກປາງ ຜັກປາງ ຜັກປາງ. ອຶບ ຫັກໄດ້ບໍ່? ໂອ້ ແຮງໆ ແຂງແຮງຫຼາຍ. ໂອ້ ຜັກປາງ ຢູ່ເຮືອນນັ້ນກໍອາໄສເດັດຕະຫຼອດ. ບິດແຮງໆ ປຶບ ແຮງໆ ນີ້ ບິດ ບິດ ນີ້ ນັ້ນ ນັ້ນ ເອົາໝົດເລີຍແຫຼະ ເອົາໝົດເລີຍ. ປີໜ້າກໍຍັງເປັນສາວແລ້ວ ໄປເຂົ້າໂຮງຮຽນເອງນັ້ນປີໜ້າ. ແຕ່ນ້ອຍແມ່ລອຍກໍໄດ້ລູກເຂີຍນຳແດ່ນີ້. ເອົາໝົດເລີຍແຫຼະຫັ້ນເນາະ. ບໍ່ເທົ່າເກິ່ງຊ້ຳຊິກິນ. ຂະໜາດຍັງນ້ອຍກໍດຸຂະໜາດນີ້ທຸກຄົນເລີຍ. ຄັນໄດ້ຜົວນີ້ຈັກຊິດຸສ່ຳເລີ. ຢ້ານມີຄົນຂີ່ ມີຕິດຂີ້ດິນຢູ່ເນາະ. ແມ່ນບໍ່ ເພັງ? ບໍ່ແລ້ວ ຍ່າງເລີຍໆ ເຮັດໂອ້ເຮັດສວນໄປເລີຍໆ. ເລື່ອງນີ້ດຸຂະໜາດໃດ. ມີຜົວແຮ່ງດຸພຸ້ນ. ບຸນມີແຮ່ງດຸ ບຸນມີ ຜູ້ ເບິ່ງນະ ຜູ້. ໂອ້ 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 ຈ້າເອ ເຮີ້ຍ ເຮີ້ຍ ໄປ ອອກໄປບາດນີ້ ໝົດແລ້ວລະຫວາ? ຍ່າງກ່ອນ ອີ່ຫຼ້າຍ່າງກ່ອນ. ໂອ້ ເພິ່ນໄດ້ເຕັມອັນນະ ເພິ່ນວ່າຊິເອົາໄປໃຫ້ພໍ່ໃຫຍ່ເພິ່ນ ອັນ ໃຫ້ພໍ່ເພິ່ນຕຳແຈ່ວກ່ອນເພິ່ນວ່າ. ໃຫ້ແມ່ຕຳແຈ່ວ ບໍ່ແມ່ນພໍ່. ໃຫ້ແມ່ຕຳແຈ່ວ. ໂອ້ຍ ໃຫ້ພໍ່ຕຳແຈ່ວກໍບໍ່ໄດ້ເນາະ ຕ້ອງໃຫ້ແມ່ອີກ. ເອົາ ສະບາຍດີກ່ອນ. ສະບາຍດີ. ສະບາຍດີອີກເທື່ອໜຶ່ງ. ກັບແລ້ວເດ້ ກັບແລ້ວເດີ ບັດນີ້ເດີ. ໂດຍ. ເວລາວັນທີ 30 ເຮົາຈຶ່ງໄດ້ໃຊ້ສອຍ. ໂດຍ ໂດຍ ໂດຍ.